ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ສຸກສະບາຍດີພໍ່ແມ່ພີ່ນ້ອງ ທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຂອງພວກເຮົາ. ເຊິ່ງລາຍການຂອງພວກເຮົານັ້ນມີຈຸດປະສົງເປົ້າໝາຍໃຫ້ກັບພີ່ນ້ອງປະຊາຊົນລາວທຸກໆທ່ານ ທີ່ຈະໄດ້ຮັບແງ່ຄິດ, ໄດ້ຮັບຄວາມຮູ້ ທີ່ທ່ານຜູ້ຟັງນັ້ນຈະຮູ້ຈັກຄວາມຈິງ, ຈະຮູ້ຈັກຄວາມໝາຍແຫ່ງຊີວິດ. ຊີວິດຂອງທ່ານຜູ້ຟັງຈະເປັນຊີວິດທີ່ມີກຳລັງ, ຊີວິດຂອງທ່ານຜູ້ຟັງຈະເປັນຊີວິດທີ່ມີຄວາມປອດໄພ ແລະ ເປັນຊີວິດທີ່ມີຄວາມສຸກ, ຄວາມປີຕິຍິນດີ. ແມ່ນແລ້ວທ່ານຜູ້ຟັງ, ເຊິ່ງທີ່ຜ່ານມາລາຍການຂອງພວກເຮົານັ້ນໄດ້ນຳສະເໜີໃນຫຼາຍໆຫົວຂໍ້, ຫຼາຍໆພາກສ່ວນ. ແຕ່ລະຫົວຂໍ້ກໍໃຫ້ແງ່ຄິດ, ໃຫ້ມຸມມອງທີ່ດີສຳລັບທ່ານຜູ້ຟັງ. ແລ້ວກໍໃນມື້ທີ່ຜ່ານມາ ພວກເຮົາໄດ້ຮັບຟັງນຳກັນກໍຄືວ່າ ໃຫ້ພວກເຮົາວາງແຜນການຊີວິດທີ່ຖືກຕ້ອງ, ທ່ານຜູ້ຟັງ. ແລະ ມື້ນີ້ເອງພວກເຮົາຈະຮຽນຮູ້ນຳກັນໃນຫົວຂໍ້ໃໝ່, ເຊິ່ງເປັນຫົວຂໍ້ທີ່ບອກວ່າ ກົດໝາຍທີ່ສົມບູນແບບຂອງພະເຈົ້າ, ທ່ານຜູ້ຟັງ. ກົດໝາຍຂອງພະເຈົ້າ ຫຼືວ່າກົດບັນຍັດຂອງພະເຈົ້າ ເປັນກົດເກນ, ເປັນແນວທາງທີ່ພວກເຮົາສາມາດຮຽນຮູ້ ແລະ ເອົາມາປະຍຸກໃຊ້ໃນຊີວິດຂອງພວກເຮົາ. ເຊິ່ງຄົນເຮົາສ່ວນຫຼາຍແລ້ວ ເມື່ອມີແຜນການທີ່ຕັ້ງໄວ້ ຫຼືວ່າມີເປົ້າໝາຍໃນຊີວິດ ເຊິ່ງເປັນຂໍ້ບັງຄັບ ຫຼືວ່າສິ່ງທີ່ຕົນເອງນັ້ນຕັ້ງເປົ້າໝາຍໄວ້, ແຕ່ວ່າຫຼາຍໆຄົນກໍຈະຍົກເລີກໄປ ແລ້ວກໍບໍ່ສາມາດເຮັດໄດ້, ທ່ານຜູ້ຟັງ. ແຕ່ວ່າກົດເກນຂອງພະເຈົ້າ ຫຼືວ່າກົດໝາຍຂອງພະເຈົ້ານັ້ນດຳລົງຢູ່ຕະຫຼອດໄປ. ເຊິ່ງໃນພະຄຳຂອງພະເຈົ້າ ໃນພະທຳເພງສັນລະເສີນບົດທີ 19 ຂໍ້ທີ 7 ຂໍ້ທີ 8 ເຊິ່ງໄດ້ກ່າວໄວ້ວ່າ, ກົດບັນຍັດຂອງພະເຈົ້າຢາເວຄົບຖ້ວນ ແລະ ສົມບູນດີ, ເປັນທີ່ຟື້ນຟູຈິດໃຈໃຫ້ມີແຮງຂຶ້ນໃໝ່. ຂໍ້ຄຳສັ່ງຂອງພະເຈົ້າຢາເວເປັນທີ່ໄວ້ວາງໃຈ, ທັງໃຫ້ປັນຍາແກ່ຜູ້ທີ່ຂາດປັນຍາໄດ້. ກົດບັນຍັດຂອງພະເຈົ້າຢາເວນັ້ນຖືກຕ້ອງ, ທັງເຮັດໃຫ້ຜູ້ເຊື່ອຟັງເບີກບານໃຈ. ຂໍ້ຄຳສັ່ງຂອງພະເຈົ້າຢາເວກໍທ່ຽງທຳ, ທັງຊ່ວຍໃຫ້ເຂົ້າໃຈຖືກຕ້ອງ. ແມ່ນແລ້ວທ່ານຜູ້ຟັງ, ນີ້ກໍຄືກົດບັນຍັດຂອງພະເຈົ້າເປັນສິ່ງທີ່ຄົບຖ້ວນສົມບູນແບບ. ກ່ອນທີ່ພວກເຮົາຈະຮຽນຮູ້ລາຍລະອຽດກ່ຽວກັບກົດບັນຍັດຂອງພະເຈົ້ານັ້ນສົມບູນແບບແນວໃດ, ມີຄຸນຄ່າແນວໃດ, ຂ້າພະເຈົ້າມີຂໍ້ຄິດ ແລະ ຄຳຄົມທີ່ຈະແບ່ງປັນໃຫ້ກັບທ່ານຜູ້ຟັງ, ເຊິ່ງພວກເຮົາສາມາດເອົາມາປະຍຸກໃຊ້ໄດ້. ສິ່ງທຳອິດກໍຄືວ່າ ຈົ່ງເຂັ້ມແຂງ. ໃຫ້ພວກເຮົາມີຈິດໃຈທີ່ເຂັ້ມແຂງ ພໍທີ່ຈະປະເຊີນໜ້າກັບຄວາມຈິງ, ທ່ານຜູ້ຟັງ. ຢ່າໃຫ້ພວກເຮົາຕ້ອງຫຼົບໜີຈາກຄວາມຈິງ, ພວກເຮົາຕ້ອງມີຈິດໃຈທີ່ເຂັ້ມແຂງ, ຕ້ອງກ້າປະເຊີນໜ້າກັບຄວາມຈິງ. ພວກເຮົາບໍ່ສາມາດລີ້ຈາກຄວາມຈິງໄດ້, ບໍ່ວ່າຫຍັງຈະເກີດຂຶ້ນ, ພວກເຮົາກໍຕ້ອງເຂັ້ມແຂງ, ທ່ານຜູ້ຟັງ. ຍົກຕົວຢ່າງ, ຫຼາຍໆຄົນມີພໍ່ມີແມ່, ມີລຸງປ້າອາວອາ, ມີຄົນທີ່ເຮົາຮັກ, ມື້ໃດກໍມື້ໜຶ່ງພໍ່ແມ່ກໍຕ້ອງຈາກພວກເຮົາໄປ, ນັ້ນກໍຄືຄວາມເປັນຈິງ, ເພາະວ່າເພິ່ນເຖົ້າແກ່ຊະລາແລ້ວ, ພວກເຮົາກໍຕ້ອງເຂັ້ມແຂງ, ກ້າປະເຊີນກັບຄວາມຈິງ, ແລ້ວກໍຍັງມີຫຼາຍໆເລື່ອງ, ທ່ານຜູ້ຟັງ. ສິ່ງທີສອງກໍຄືວ່າ ຈົ່ງອ່ອນແອ. ອ່ອນແອແນວໃດ, ທ່ານຜູ້ຟັງ? ຈົ່ງອ່ອນແອພໍທີ່ຈະຮັບຮູ້ວ່າ ພວກເຮົາຕາມລຳພັງນັ້ນ ພວກເຮົາບໍ່ສາມາດເຮັດໄດ້ທຸກສິ່ງທຸກຢ່າງ, ທ່ານຜູ້ຟັງ. ໃຫ້ພວກເຮົາຮູ້ວ່າພວກເຮົາມີຄວາມຈຳກັດ, ພວກເຮົາມີຄວາມອ່ອນແອ. ຈົ່ງອ່ອນແອເພື່ອທີ່ຈະຮູ້ວ່າພວກເຮົາບໍ່ສາມາດເຮັດໄດ້ທຸກສິ່ງທຸກຢ່າງ. ສະນັ້ນ ທ່ານຜູ້ຟັງທີ່ເຄົາລົບ, ຫາກພວກເຮົາຮູ້ວ່າພວກເຮົາມີຄວາມອ່ອນແອ, ພວກເຮົາຈຶ່ງສາມາດຫາທາງອອກໃນຊີວິດກໍຄືວ່າ ເພິ່ງພາອົງພະຜູ້ເປັນເຈົ້າ ຜູ້ຊົງເຂັ້ມແຂງ, ຜູ້ຊົງບໍ່ຈຳກັດ, ທ່ານຜູ້ຟັງ. ຄຳຄົມ ຫຼືວ່າຂໍ້ຄິດ ສິ່ງຕໍ່ມາກໍຄືວ່າ ຈົ່ງຢ່າເປັນຄົນຂີ້ຖີ່ນ້ຳໃຈ ຫຼືວ່າໝາຍເຖິງຈົ່ງເປັນຄົນທີ່ຟຸມເຟືອຍນ້ຳໃຈ. ເພາະວ່າຫຍັງທ່ານຜູ້ຟັງ? ເພື່ອວ່າມີຜູ້ໃດຜູ້ໜຶ່ງຕ້ອງການຄວາມຊ່ວຍເຫຼືອ, ພວກເຮົາຈະໄດ້ໃຫ້ຄວາມຊ່ວຍເຫຼືອກັບເຂົາເຈົ້າ. ນັ້ນກໍຄືສິ່ງທີ່ຖືກຕ້ອງ. ພວກເຮົາບໍ່ຕ້ອງເປັນຄົນຂີ້ຖີ່ນ້ຳໃຈ, ພວກເຮົາຕ້ອງມີນ້ຳໃຈເອື້ອເຟື້ອເຜື່ອແຜ່ ແຈກຈ່າຍໃຫ້ກັບຄົນອື່ນໆ. ຄຳຄົມຂໍ້ຕໍ່ມາກໍຄືວ່າ ຈົ່ງຮູ້ຈັກປະຢັດ, ທ່ານຜູ້ຟັງ. ປະຢັດກໍຄືວ່າ ເພື່ອພວກເຮົາຈະໄດ້ຮັກສາສິ່ງທີ່ຈຳເປັນໄວ້. ສິ່ງທີ່ສຳຄັນ, ສິ່ງທີ່ຈຳເປັນ, ພວກເຮົາກໍຕ້ອງຮູ້ຈັກປະຢັດ, ທ່ານຜູ້ຟັງ. ມີຫຍັງແດ່ສິ່ງທີ່ສຳຄັນຈຳເປັນ? ບໍ່ວ່າຈະເປັນເງິນຄຳ, ບໍ່ວ່າຈະເປັນຄຳເວົ້າ, ຄວາມຄິດ ຫຼືວ່າແຮງກາຍແຮງໃຈຂອງພວກເຮົາ, ພວກເຮົາກໍຕ້ອງປະຢັດເຊັ່ນດຽວກັນ ເພື່ອພວກເຮົາຈະໄດ້ໃຊ້ໃນຍາມທີ່ຈຳເປັນ. ຄຳຄົມ ຫຼືວ່າແງ່ຄິດຂໍ້ຕໍ່ມາກໍຄື ຈົ່ງສະຫຼາດ, ທ່ານຜູ້ຟັງ. ໃຫ້ພວກເຮົາເປັນຄົນທີ່ສະຫຼາດ ພໍທີ່ຈະຮູ້ວ່າພວກເຮົາບໍ່ໄດ້ຮູ້ທຸກສິ່ງທຸກຢ່າງ, ທ່ານຜູ້ຟັງ. ກໍຄືວ່າ ນັ້ນກໍຄືເປັນຄົນທີ່ສະຫຼາດ ຫຼືວ່າມີສະຕິປັນຍາ, ກໍຄືໃຫ້ພວກເຮົາຮັບຮູ້ວ່າພວກເຮົາບໍ່ໄດ້ຮູ້ທຸກສິ່ງທຸກຢ່າງ, ພວກເຮົາບໍ່ສາມາດເຂົ້າໃຈທຸກສິ່ງທຸກຢ່າງໄດ້. ແລ້ວກໍຄຳຄົມ ຫຼື ຂໍ້ຄິດຂໍ້ຕໍ່ມາກໍຄື ຈົ່ງໂງ່, ທ່ານຜູ້ຟັງ. ໃນຈຸດນີ້ບອກວ່າຈົ່ງໂງ່, ໂງ່ສ່ຳໃດ? ພໍທີ່ຈະເຊື່ອໃນການອັດສະຈັນ ຫຼືວ່າການປາຕິຫານ, ທ່ານຜູ້ຟັງ. ເພາະຫຍັງ? ເພາະວ່າເຫດການໃນພະຄຣິດທຳຄຳພີນັ້ນມີຫຼາຍໆຢ່າງທີ່ໜ້າອັດສະຈັນເໜືອທຳມະຊາດ, ເຊິ່ງເປັນສິ່ງທີ່ປາຕິຫານ, ເຊິ່ງພະເຈົ້າຊົງກະທຳໄດ້ ຈາກສິ່ງທີ່ບໍ່ມີກໍໃຫ້ມີໄດ້. ມີຫຼາຍໆຢ່າງ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ໃຫ້ພວກເຮົາທີ່ຈະເຊື່ອໃນສິ່ງທີ່ເໜືອທຳມະຊາດອີກດ້ວຍ. ຂໍ້ຄິດຂໍ້ຕໍ່ມາກໍຄືວ່າ ຈົ່ງເຕັມໃຈ. ເຕັມໃຈກໍຄືວ່າເພື່ອຈະແບ່ງປັນຄວາມສຸກຂອງຕົວເອງ ແລ້ວກໍສາມາດຮັບເອົາຄວາມທຸກຂອງຄົນອື່ນໆໄດ້. ຄວາມໝາຍກໍຄືວ່າໃຫ້ພວກເຮົາມີຄວາມເຕັມໃຈ ແບ່ງປັນຄວາມຮັກຂອງເຮົາໃຫ້ກັບຄົນອື່ນໆ, ທ່ານຜູ້ຟັງ. ນອກຈາກນັ້ນ ພວກເຮົາກໍຕ້ອງເຕັມໃຈທີ່ຈະຮັບຟັງ ແລ້ວກໍແບ່ງເບົາພາລະຄວາມທຸກຂອງຄົນອື່ນໆ ທີ່ເຂົາໂສກເສົ້າ, ທີ່ເຂົາອຸກອັ່ງໃຈ, ໃຫ້ພວກເຮົາເຕັມໃຈທີ່ຈະຮັບຟັງເຂົາເຈົ້າ, ເຕັມໃຈທີ່ຈະໜູນໃຈເຂົາເຈົ້າ, ໃຫ້ກຳລັງໃຈເຂົາເຈົ້າ. ຄຳຄົມຂໍ້ຕໍ່ມາກໍຄືວ່າ ຈົ່ງເປັນຜູ້ນຳ, ທ່ານຜູ້ຟັງ. ໃຫ້ພວກເຮົາຈົ່ງເປັນຜູ້ນຳໃນກໍລະນີໃດ? ຫາກຫົນທາງ ຫຼືວ່າແນວທາງທີ່ຜູ້ອື່ນປະໄວ້ໃຫ້ນັ້ນ ເບິ່ງຄືວ່າມົວໆ ຫຼືວ່າບໍ່ຊັດເຈນ, ທ່ານຜູ້ຟັງ, ເວລານັ້ນພວກເຮົາຕ້ອງລຸກຂຶ້ນມາເປັນຜູ້ນຳ ເພື່ອຈະໄປເຖິງເປົ້າໝາຍໄດ້. ແງ່ຄິດຂໍ້ຕໍ່ມາກໍຄືວ່າ ຈົ່ງເປັນຜູ້ຕິດຕາມ, ທ່ານຜູ້ຟັງ. ໃຫ້ພວກເຮົາຕ້ອງເປັນຜູ້ຕິດຕາມ. ໃນກໍລະນີຫາກພວກເຮົາຕົກຢູ່ໃນວົງທີ່ປິດລ້ອມແຫ່ງຄວາມບໍ່ແນ່ບໍ່ນອນ, ທ່ານຜູ້ຟັງ, ກໍຄືວ່າສິ່ງໃດທີ່ພວກເຮົາຍັງບໍ່ຮູ້ທາງອອກ, ໃຫ້ພວກເຮົາເປັນຜູ້ຕິດຕາມ. ຫາກພວກເຮົາຢູ່ໃນວົງປິດລ້ອມທີ່ຈຳກັດ, ສິ່ງທີ່ສຳຄັນທີ່ສຸດ, ທ່ານຜູ້ຟັງທີ່ເຄົາລົບ, ສຳລັບພວກເຮົາທີ່ເປັນຜູ້ເຊື່ອວາງໃຈໃນພະເຈົ້າ, ໃຫ້ພວກເຮົາເປັນຜູ້ຕິດຕາມພະເຈົ້າ. ເມື່ອຊີວິດຂອງພວກເຮົາເບິ່ງຄືວ່າບໍ່ມີທາງອອກ, ພົບກັບທາງຕັນ, ໃຫ້ພວກເຮົາເພິ່ງພາພະເຈົ້າ, ລໍຄອຍຖ້າການນຳພາຂອງພະອົງ. ພະອົງຈະໃຫ້ທາງອອກສຳລັບພວກເຮົາ, ພະອົງຈະໃຫ້ຄຳຕອບສຳລັບຊີວິດຂອງພວກເຮົາ ແລະ ໃຫ້ສະຕິປັນຍາສຳລັບຊີວິດຂອງພວກເຮົາ ທີ່ຈະເອົາຊະນະກັບບັນຫານັ້ນໄປໄດ້, ທ່ານຜູ້ຟັງ. ຂໍ້ຄິດ ຫຼືວ່າຄຳຄົມຂໍ້ຕໍ່ມາກໍຄືວ່າ ຈົ່ງເປັນຄົນທຳອິດ, ທ່ານຜູ້ຟັງ. ຈົ່ງເປັນຄົນທຳອິດທີ່ສະແດງຄວາມຍິນດີຕໍ່ຄວາມສຳເລັດຂອງຄົນອື່ນ, ໂດຍສະເພາະຄູ່ແຂ່ງຂອງພວກເຮົາ. ນີ້ກໍຄືຄຳຄົມ, ທ່ານຜູ້ຟັງ. ເພາະວ່າຫຍັງ? ການທີ່ພວກເຮົາເຫັນຄົນຄູ່ແຂ່ງ ຫຼືວ່າຄົນທີ່ພວກເຮົາບໍ່ມັກ, ເວົ້າຫຍໍ້ໆກໍຄືວ່າເຖິງຂັ້ນເປັນສັດຕູຂອງພວກເຮົານັ້ນ, ເຂົາເຈົ້າປະສົບຜົນສຳເລັດ. ແງ່ຄິດໃນທີ່ນີ້ບອກວ່າ ຈົ່ງເປັນຄົນທຳອິດທີ່ສະແດງຄວາມຍິນດີກັບເຂົາເຈົ້າເມື່ອເຂົາເຈົ້າປະສົບຄວາມສຳເລັດ. ສິ່ງນັ້ນເປັນສິ່ງທີ່ຖືກຕ້ອງ. ເພາະວ່າຫຍັງທ່ານຜູ້ຟັງ? ເພາະວ່າໃນມຸມມອງຂອງຄຣິສຕຽນ, ເຊິ່ງພວກເຮົາເຊື່ອວາງໃຈໃນພະເຈົ້າ, ພະເຈົ້າຜູ້ຊົງເປັນພະເຈົ້າແຫ່ງຄວາມຮັກ, ພະເຈົ້າຊົງເປັນພະເຈົ້າແຫ່ງການໃຫ້ອະໄພ, ພະເຈົ້າຊົງເປັນພະເຈົ້າແຫ່ງຄວາມເມດຕາກະລຸນາ. ພະເຈົ້າຢາກໃຫ້ພວກເຮົານັ້ນອວຍພອນໃຫ້ກັບສັດຕູ, ພະເຈົ້າຢາກໃຫ້ພວກເຮົາຍົກໂທດໃຫ້ອະໄພກັບສັດຕູ. ນັ້ນກໍຄືວິທີການທີ່ຊີວິດຂອງພວກເຮົາຈະໄດ້ຮັບການອວຍພອນຈາກພະເຈົ້າ. ເມື່ອພວກເຮົາດຳເນີນຊີວິດໃນທາງທີ່ຖືກຕ້ອງຂອງພະເຈົ້າ, ພະຄຳພີໄດ້ບອກວ່າ ແມ່ນແຕ່ສັດຕູ, ພະເຈົ້າກໍສາມາດເຮັດໃຫ້ກັບກາຍເປັນມິດສະຫາຍຂອງພວກເຮົາໄດ້, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ຂໍ້ຄິດຄຳຄົມປະການຕໍ່ມາກໍຄືວ່າ ຈົ່ງເປັນຄົນສຸດທ້າຍ, ທ່ານຜູ້ຟັງ. ຈົ່ງເປັນຄົນສຸດທ້າຍແມ່ນຫຍັງ? ກໍຄືວ່າຈົ່ງເປັນຄົນສຸດທ້າຍ, ກໍຄືວ່າຈົ່ງເປັນຄົນສຸດທ້າຍທີ່ຈະວິພາກວິຈານ ຫຼືວ່າຈົ່ມຂວັນນິນທາຄວາມຜິດພາດຂອງໝູ່ເພື່ອນ. ແມ່ນແລ້ວທ່ານຜູ້ຟັງ, ຂໍ້ຄິດ ຫຼືວ່າຄຳຄົມຂໍ້ນີ້ກໍເປັນສິ່ງທີ່ສຳຄັນ, ເປັນຄະຕິເຕືອນໃຈໃຫ້ກັບພວກເຮົາ. ໝູ່ເພື່ອນຂອງພວກເຮົາ ເຂົາເຈົ້າຈະເຮັດຜິດພາດ ຫຼືວ່າມີຂໍ້ຂາດຕົກບົກຜ່ອງ ໃນທ່າມກາງຫຼາຍໆຄົນທີ່ເຂົາກຳລັງຈົ່ມຂວັນນິນທາ, ພ ວກເຮົາບໍ່ຕ້ອງເປັນຄົນທີ່ໄວໃນການເວົ້າ ຫຼືວ່າອອກຄວາມຄິດຄວາມເຫັນ ຫຼືວ່າມີສ່ວນຮ່ວມໃນການຈົ່ມຂວັນນິນທາເຂົາເຈົ້າ, ຄວາມຜິດຂອງເຂົາເຈົ້າ. ໃນທີ່ນີ້ບອກວ່າຈົ່ງເປັນຄົນສຸດທ້າຍທີ່ສະແດງຄວາມຄິດ, ໝາຍເຖິງເປັນຄົນທີ່ນິ່ງສະຫງົບ ຫຼືວ່າເປັນຄົນທີ່ສຸຂຸມນັ້ນເອງ, ບໍ່ຕ້ອງໄປຈົ່ມວ່າ ຫຼືວ່າວິພາກວິຈານຄວາມຜິດຂອງໝູ່ເພື່ອນຂອງພວກເຮົາ. ຫາກພວກເຮົາເປັນຄົນທີ່ສາມາດອົດທົນ ແລ້ວກໍຫັກຫ້າມໃຈໄດ້, ພວກເຮົາກໍຈະເປັນຄົນທີ່ໜ້າເຄົາລົບນັບຖື, ຄົນອື່ນກໍຢາກຈະເປັນມິດສະຫາຍ, ຢາກຈະເປັນເພື່ອນມິດທີ່ດີສຳລັບພວກເຮົາ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ຂໍ້ຄິດ ຫຼືວ່າຄຳຄົມຂໍ້ຕໍ່ໄປກໍຄືວ່າ ຈົ່ງເບິ່ງພຽງແຕ່ບາດກ້າວຕໍ່ໄປ, ທ່ານຜູ້ຟັງ. ໃຫ້ພວກເຮົາຈົ່ງແນມເບິ່ງບາດກ້າວຕໍ່ໄປ. ເພາະວ່າຈະເຮັດໃຫ້ພວກເຮົານັ້ນບໍ່ໄດ້ລົ້ມລົງໃນຊີວິດ. ພວກເຮົາບໍ່ຕ້ອງເບິ່ງໄກເກີນໄປ, ພຽງແຕ່ການດຳເນີນຊີວິດຂອງພວກເຮົານັ້ນ ໃຫ້ພວກເຮົາກ້າວເດີນໄປແຕ່ລະບາດກ້າວ, ແຕ່ລະຂັ້ນຕອນ ຈະເຮັດໃຫ້ຊີວິດຂອງພວກເຮົາໝັ້ນຄົງ, ບໍ່ໄດ້ຄອນແຄນ, ບໍ່ໄດ້ລົ້ມລົງ, ທ່ານຜູ້ຟັງ. ຂໍ້ຄິດຄຳຄົມຂໍ້ຕໍ່ໄປກໍຄືວ່າ ຈົ່ງເບິ່ງໄປທີ່ຈຸດໝາຍປາຍທາງ ຫຼືວ່າເປົ້າໝາຍນັ້ນເອງ, ທ່ານຜູ້ຟັງ. ໃຫ້ພວກເຮົາເບິ່ງທີ່ຈຸດໝາຍປາຍທາງ ຫຼືວ່າສິ່ງທີ່ພວກເຮົາຕັ້ງເອົາໄວ້ ຈະເຮັດໃຫ້ຊີວິດຂອງພວກເຮົານັ້ນມີທິດທາງທີ່ແນ່ນອນ, ເຮັດໃຫ້ພວກເຮົາແນ່ໃຈໄດ້ວ່າພວກເຮົາບໍ່ໄດ້ເດີນ ຫຼືວ່າໄດ້ຍ່າງໃນທາງທີ່ຜິດພາດ, ທາງທີ່ບໍ່ໄດ້ຖືກຕ້ອງ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ຊີວິດຂອງພວກເຮົາຫຼາຍໆຄົນມີຈຸດໝາຍປາຍທາງ, ໃຫ້ພວກເຮົາເບິ່ງທີ່ເປົ້າໝາຍວ່າພວກເຮົາຢາກໃຫ້ສິ່ງໃດເກີດຂຶ້ນໃນຊີວິດຂອງພວກເຮົາ, ພວກເຮົາຢາກເຮັດຫຍັງ, ພວກເຮົາກໍຕ້ອງເບິ່ງເປົ້າໝາຍ. ການທີ່ພວກເຮົາແນມເບິ່ງເປົ້າໝາຍນັ້ນ ຈະເຮັດໃຫ້ພວກເຮົານັ້ນມີຄວາມອົດທົນ, ມີຄວາມພາກພຽນພະຍາຍາມ ແລ້ວກໍມີຄວາມເອົາໃຈໃສ່, ບໍ່ໄດ້ທໍ້ຖອຍໃຈ. ການທີ່ພວກເຮົາເບິ່ງເປົ້າໝາຍ ຫຼືວ່າຄວາມສຳເລັດທີ່ຢູ່ເບື້ອງໜ້ານັ້ນ ຈະເຮັດໃຫ້ພວກເຮົານັ້ນມີກຳລັງທີ່ຈະຜ່ານຜ່າອຸປະສັກ, ຄວາມທຸກຍາກລຳບາກໄປໄດ້. ຂອບພະຄຸນພະເຈົ້າ, ທ່ານຜູ້ຟັງ. ເຊິ່ງຫາກພວກເຮົາຍົກຕົວຢ່າງຄົນທີ່ເປັນພໍ່ເປັນແມ່, ທ່ານຜູ້ຟັງ, ການລ້ຽງລູກເຕົ້າຕັ້ງແຕ່ຍັງໜຸ່ມນ້ອຍ ຈະເຮັດໃຫ້ພວກເຮົານັ້ນອິດເມື່ອຍ ຫຼືວ່າທໍ້ຖອຍໃຈ. ແຕ່ຫາກພວກເຮົາເບິ່ງເປົ້າໝາຍອະນາຄົດຂອງພວກເຮົາ, ຢາກໃຫ້ເຂົາເຈົ້ານັ້ນເປັນລູກຄົນຮູ້ຜູ້ດີ, ຢາກໃຫ້ຊີວິດຂອງເຂົາເຈົ້ານັ້ນເຕີບໃຫຍ່ຂຶ້ນມາ, ມີຄວາມສຸກ, ປະສົບຜົນສຳເລັດໃນໜ້າທີ່ວຽກງານ, ປະສົບຜົນສຳເລັດໃນຊີວິດຂອງຄອບຄົວ. ພວກເຮົາເບິ່ງທີ່ເປົ້າໝາຍ, ຢາກໃຫ້ລູກເຕົ້າຂອງພວກເຮົານັ້ນມີຄວາມສຸກ, ພວກເຮົາກໍມີກຳລັງ, ທ່ານຜູ້ຟັງ. ຂໍ້ຄິດ ຫຼືວ່າຄຳຄົມຂໍ້ສຸດທ້າຍກໍຄືວ່າ ຈົ່ງຮັກຄົນທີ່ຮັກທ່ານ ແລະ ຄົນທີ່ບໍ່ຮັກທ່ານ, ທ່ານຜູ້ຟັງ. ໃຫ້ພວກເຮົາສຳແດງຄວາມຮັກໃຫ້ກັບຄົນທີ່ຮັກພວກເຮົາ ແລະ ກໍຄົນທີ່ຊັງພວກເຮົາ, ພວກເຮົາກໍຍັງຮັກເຂົາເຈົ້າຢູ່. ເພາະວ່າຫຍັງ? ເພາະວ່າບໍ່ມື້ໃດກໍມື້ໜຶ່ງ ເຂົາເຈົ້າອາດຈະປ່ຽນໃຈທີ່ຈະບໍ່ເປັນສັດຕູຂອງພວກເຮົາໄດ້. ແຕ່ວ່າສິ່ງທີ່ສຳຄັນທີ່ສຸດ, ທ່ານຜູ້ຟັງ, ເໜືອສິ່ງອື່ນໃດກໍຄືວ່າ ໃຫ້ພວກເຮົາຈົ່ງເປັນໂຕຂອງໂຕເອງ. ເປັນໂຕຂອງໂຕເອງກໍຄືວ່າມີຄວາມໝັ້ນໃຈ, ມີຄວາມແນ່ໃຈ ແລ້ວກໍບໍ່ໄດ້ເປັນຄົນທີ່ຫູເບົາ ຫຼືວ່າຟັງຄວາມຄົນອື່ນງ່າຍ ຫຼືວ່າໄປຕາມສະພາບແວດລ້ອມຕ່າງໆ, ບໍ່ແມ່ນແນວນັ້ນ. ໃຫ້ພວກເຮົາເປັນໂຕຂອງຕົນເອງ, ສິ່ງນັ້ນເປັນສິ່ງທີ່ສຳຄັນ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ດັ່ງທີ່ພວກເຮົາໄດ້ຮຽນຮູ້ນຳກັນກໍຄືວ່າ ຄົນເຮົານັ້ນມັກຍົກເລີກກົດເກນ ຫຼືວ່າແຜນການຂອງຕົນເອງທີ່ຕັ້ງເປົ້າໄວ້ ແລ້ວກໍສ່ວນຫຼາຍກໍຄືບໍ່ສາມາດເຮັດໄດ້ຕາມທີ່ຕົນເອງໄດ້ຕັ້ງເປົ້າໝາຍໄວ້. ແຕ່ວ່າກົດເກນຂອງພະເຈົ້າ, ກົດໝາຍຂອງພະເຈົ້າ, ຂໍ້ຄຳສັ່ງຂອງພະເຈົ້ານັ້ນ ດຳລົງຄົງຢູ່ຕະຫຼອດໄປ, ທ່ານຜູ້ຟັງ. ມື້ນີ້ພວກເຮົາຈະຮຽນຮູ້ນຳກັນ, ໃຫ້ພວກເຮົາພັກຟັງເພງກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈະມາຮຽນຮູ້ນຳກັນໃນຫົວຂໍ້ນີ້ໃນຊ່ວງຕໍ່ໄປ. ມັນເປັນພຽງເສດດິນ ເສດດິນທີ່ຄົນຢຽບຢ່ຳໄປ ບໍ່ມີຄົນສົນໃຈຈະໄຂວ່ຄວ້າມາ ໃຜເມດຕາ ຫຍິບຍົກຂຶ້ນທີ ຈາກຄົນທີ່ເປັນຂອງ ໃຫ້ເປັນຄົນທີ່ມີຄ່າ ດ້ວຍເມດຕາທີ່ຊົງສ້າງເຮົາ. ພະເຈົ້ານັ້ນຊົງໃສ່ໃຈ ຫ່ວງໃຍເຮົາຢູ່ເລື້ອຍໄປ ບໍ່ສົນໃຈແມ່ນໃຜຈະຕ່ຳຊ້າມາ ຊ່ວຍຊັບນ້ຳຕາດ້ວຍພະຄຸນ ຫຍິບຍົກຂຶ້ນມາ ແຕ່ງເຕີມສ້າງໃຫ້ມີຄ່າ ປັ້ນສ້າງມາໃຫ້ມີຄວາມໝາຍ ຈາກໃຈຊຸ່ມໂຊມ ດັ່ງຄົນຕົ້ນທີ່ມີຄ່າຕ່ຳ ໃຊ້ພະຄຳເຂົ້າມາຫຼໍ່ຫຼອມ ຈາກຄົນທີ່ເປັນຂອງ ໃຫ້ເປັນຄົນທີ່ມີຄ່າ ດ້ວຍເມດຕາທີ່ຊົງສ້າງ ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບຟັງນຳກັນໃນຫົວຂໍ້ທີ່ບອກວ່າ ກົດເກນ ຫຼືວ່າກົດບັນຍັດຂອງພະເຈົ້ານັ້ນສົມບູນແບບ. ທ່ານຜູ້ຟັງ, ກົດເກນ ຫຼືວ່າກົດບັນຍັດຂອງພະເຈົ້າ, ຂໍ້ຄຳສັ່ງຂອງພະອົງ, ແນວທາງຂອງພະອົງນັ້ນສົມບູນແບບ, ບໍ່ມີຂໍ້ຂາດຕົກບົກຜ່ອງ. ທ່ານຜູ້ຟັງ, ເປັນສິ່ງທີ່ບໍ່ໄດ້ປ່ຽນແປງ. ເຊິ່ງໃນພະຄຳຂອງພະເຈົ້າ, ໃນພະທຳເພງສັນລະເສີນບົດທີ 19 ຂໍ້ທີ 7 ຂໍ້ທີ 8 ໄດ້ກ່າວໄວ້ວ່າ, ກົດບັນຍັດຂອງພະເຈົ້າຢາເວຄົບຖ້ວນ ແລະ ສົມບູນດີ, ເປັນທີ່ຟື້ນຟູຈິດໃຈໃຫ້ມີແຮງຂຶ້ນໃໝ່. ຂໍ້ຄຳສັ່ງຂອງພະເຈົ້າຢາເວເປັນທີ່ໄວ້ວາງໃຈ, ທັງໃຫ້ປັນຍາແກ່ຜູ້ທີ່ຂາດປັນຍາໄດ້. ທ່ານຜູ້ຟັງທີ່ເຄົາລົບ, ໃນຂໍ້ທີ 7 ນີ້ໄດ້ບອກວ່າ, ກົດບັນຍັດ ຫຼືວ່າກົດເກນຂອງພະເຈົ້ານັ້ນຄົບຖ້ວນ ແລະ ສົມບູນດີ. ຄົບຖ້ວນໝາຍເຖິງສິ່ງທີ່ສົມບູນແບບ, ບໍ່ມີຂໍ້ຂາດຕົກບົກຜ່ອງ, ບໍ່ມີຂໍ້ຜິດພາດ. ທ່ານຜູ້ຟັງ, ກົດເກນຂໍ້ຄຳສັ່ງຂອງພະເຈົ້າຢູ່ໃສ? ກໍຄືຢູ່ໃນພະຄຣິດທຳຄຳພີທີ່ພະເຈົ້າໄດ້ຊົງເປີດເຜີຍ, ທີ່ພະເຈົ້າໄດ້ຊົງເປີດເຜີຍໃຫ້ພວກເຮົາໄດ້ເຫັນແລ້ວ, ເຊິ່ງພວກເຮົາສາມາດອ່ານພະຄຣິດທຳຄຳພີ ແລ້ວກໍສາມາດຄິດຕຶກຕອງ ແລະ ເອົາມາປະຍຸກໃຊ້ໃນຊີວິດຂອງພວກເຮົາ. ທ່ານຜູ້ຟັງ, ພະຄຣິດທຳຄຳພີເຊິ່ງເປັນຖ້ອຍຄຳຂອງພະເຈົ້ານັ້ນມີລິດເດດ, ສາມາດປັບປຸງປ່ຽນແປງຄວາມຄິດຈິດໃຈຂອງພວກເຮົາ ແລ້ວກໍຊີວິດຂອງພວກເຮົາໃຫ້ປ່ຽນແປງໄປໃນທາງທີ່ດີໄດ້. ທ່ານຜູ້ຟັງ, ເຊິ່ງໃນທີ່ນີ້ບອກວ່າ ເປັນທີ່ຟື້ນຟູຈິດໃຈໃຫ້ມີແຮງຂຶ້ນໃໝ່. ແມ່ນແລ້ວທ່ານຜູ້ຟັງ, ການດຳເນີນຊີວິດຂອງຄົນເຮົາໃນຫຼາຍໆສະພາບການ, ໃນຫຼາຍໆສະພາບການ, ຫຼາຍໆຍຸກ, ຫຼາຍໆສະໄໝນັ້ນ ໜີບໍ່ພົ້ນຄວາມທຸກຍາກລຳບາກ ຫຼືວ່າສິ່ງທີ່ເຮັດໃຫ້ພວກເຮົານັ້ນໂສກເສົ້າເສຍໃຈ, ເຮັດໃຫ້ພວກເຮົາອຸກອັ່ງໃຈ, ເຮັດໃຫ້ພວກເຮົາທໍ້ຖອຍໃຈ. ແຕ່ວ່າຫາກພວກເຮົາມີກົດບັນຍັດຂອງພະເຈົ້າ, ກໍຄືພະຄຳຂອງພະເຈົ້າໃນຊີວິດຂອງພວກເຮົາ, ພະຄຳຂອງພະເຈົ້າກໍຈະຟື້ນຟູຈິດວິນຍານຂອງພວກເຮົາ, ຈິດໃຈຂອງພວກເຮົາໃຫ້ເຂັ້ມແຂງຂຶ້ນມາ, ທ່ານຜູ້ຟັງ. ເພາະວ່າພະຄຳຂອງພະເຈົ້ານັ້ນມີລິດອຳນາດ. ພະຄຳຂອງພະເຈົ້ານັ້ນມີການເລົ້າໂລມໃຈ, ມີການໜູນໃຈ, ມີແງ່ຄິດໃຫ້ກັບພວກເຮົາ. ພະຄຳຂອງພະເຈົ້ານັ້ນມີພະສັນຍາຂອງພະອົງໃນການປົກປັກຮັກສາ, ໃນການປົກປ້ອງພວກເຮົາໃຫ້ມີຄວາມປອດໄພ ແລ້ວກໍຊ່ອຍພວກເຮົາໃຫ້ມີໄຊຊະນະໄດ້. ພະຄຳຂອງພະເຈົ້ານັ້ນມີພະສັນຍາໃນການອວຍພອນພວກເຮົາໃນຫຼາຍໆຢ່າງ. ທ່ານຜູ້ຟັງ, ດັ່ງນັ້ນຂໍ້ທີ 7 ວັກທີ 2 ຈຶ່ງບອກວ່າ ຂໍ້ຄຳສັ່ງຂອງພະເຈົ້າຢາເວເປັນທີ່ໄວ້ວາງໃຈ, ທັງໃຫ້ປັນຍາແກ່ຜູ້ທີ່ຂາດປັນຍາໄດ້. ແມ່ນແລ້ວທ່ານຜູ້ຟັງ, ພວກເຮົາສາມາດເພິ່ງພາພະຄຳຂອງພະເຈົ້າໄດ້. ພວກເຮົາສາມາດໄວ້ວາງໃຈໃນພະຄຳຂອງພະເຈົ້າ ກໍຄືພະຄຣິສຕະທຳຄຳພີ ຈະເຮັດໃຫ້ຊີວິດຂອງພວກເຮົານັ້ນເດີນໃນທາງທີ່ປອດໄພ, ເດີນໃນທາງທີ່ຖືກຕ້ອງ. ແລ້ວກໍແມ່ນແຕ່ພວກເຮົາບໍ່ໄດ້ເຂົ້າໃຈຄວາມຈິງ, ບໍ່ຮູ້ຈັກຄຳຕອບ, ຫາກພວກເຮົາເປີດໃຈຮຽນຮູ້ຖ້ອຍຄຳຂອງພະເຈົ້າ, ພະຄຳພີໄດ້ບອກວ່າ ເຮັດໃຫ້ພວກເຮົານັ້ນມີປັນຍາ, ທ່ານຜູ້ຟັງ, ເຊິ່ງມີຫຼາຍໆຈຸດໄດ້ບອກວ່າ ແມ່ນແຕ່ເປັນຄົນທີ່ໂງ່ຈ້າ, ເມື່ອຮຽນຮູ້ພະຄຳຂອງພະເຈົ້າກໍເປັນຄົນທີ່ມີປັນຍາໄດ້. ເຊິ່ງຂໍ້ທີ 8 ໄດ້ບອກວ່າ ກົດບັນຍັດຂອງພະເຈົ້າຢາເວນັ້ນຖືກຕ້ອງ, ທັງເຮັດໃຫ້ຜູ້ເຊື່ອຟັງເບີກບານໃຈ. ຂໍ້ຄຳສັ່ງຂອງພະເຈົ້າຢາເວກໍທ່ຽງທຳ, ທັງຊ່ວຍໃຫ້ເຂົ້າໃຈຖືກຕ້ອງ. ແມ່ນແລ້ວທ່ານຜູ້ຟັງ, ຫາກພວກເຮົາເຊື່ອຟັງຂໍ້ຄຳສັ່ງຂອງພະເຈົ້າ, ກົດບັນຍັດຂອງພະເຈົ້າ, ກົດເກນຂອງພະອົງ, ຄຳແນະນຳຂອງພະອົງ, ຈະເຮັດໃຫ້ພວກເຮົານັ້ນເບີກບານໃຈ. ເພາະວ່າກົດບັນຍັດຂອງພະເຈົ້ານັ້ນບໍ່ໄດ້ຜິດພາດ, ບໍ່ໄດ້ຂີ້ຕົວະ, ບໍ່ໄດ້ຫຼອກລວງ, ທ່ານຜູ້ຟັງ. ພະຄຳພີບອກວ່າເຮັດໃຫ້ພວກເຮົາເບີກບານໃຈ. ຄວາມເບີກບານໃຈໝາຍເຖິງຄວາມປີຕິຍິນດີ, ໝາຍເຖິງຄວາມສຸກ, ເຊິ່ງກົງກັນຂ້າມກັບຄວາມທຸກໃຈ ຫຼືວ່າຄວາມກົດດັນ ຫຼືວ່າຄວາມຢ້ານກົວຕ່າງໆ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ໃຫ້ຊີວິດຂອງພວກເຮົານັ້ນມີພະຄຳຂອງພະເຈົ້າ ແລະ ໄວ້ວາງໃຈໃນພະຄຳຂອງພະເຈົ້າ. ເມື່ອພວກເຮົາເຊື່ອຟັງພະຄຳຂອງພະເຈົ້າ, ຊີວິດຂອງພວກເຮົາກໍຈະຢຳເກງພະເຈົ້າ, ກໍຄືໃຫ້ກຽດພະອົງ. ເຊິ່ງຂໍ້ທີ 9 ໄດ້ບອກວ່າ ຄວາມຢຳເກງແກ່ພະເຈົ້າຢາເວເປັນການດີ, ເຊິ່ງຄວນຈະມີສືບໆໄປເປັນນິດ. ການຕັດສິນຂອງພະເຈົ້າຢາເວກໍທ່ຽງທຳ, ເປັນການຕັດສິນທີ່ຍຸຕິທຳຢູ່ສະເໝີ. ແມ່ນແລ້ວທ່ານຜູ້ຟັງ, ຂໍ້ຄຳສັ່ງຂອງພະເຈົ້ານັ້ນຖືກຕ້ອງທ່ຽງທຳ, ເພາະວ່າພະເຈົ້າຊົງເປັນພະເຈົ້າຜູ້ຊົງຍຸຕິທຳ. ດັ່ງນັ້ນ ຂໍ້ທີ 10 ເຖິງຂໍ້ທີ 11 ຈຶ່ງໄດ້ບອກວ່າ ເປັນສິ່ງທີ່ປາດຖະໜາຫຼາຍກວ່າຄຳບໍລິສຸດ, ມັນຫວານຊື່ນຫຼາຍກວ່າຍອດນ້ຳເຜິ້ງທີ່ຍ້ອຍລົງຈາກຮັງ. ແມ່ນແລ້ວທ່ານຜູ້ຟັງ, ກົດເກນ ຫຼືວ່າຂໍ້ຄຳສັ່ງຂອງພະເຈົ້ານັ້ນ, ຄຳແນະນຳຂອງພະເຈົ້ານັ້ນ ໃຫ້ພວກເຮົາໃຫ້ຄວາມສຳຄັນ, ເປັນສິ່ງທີ່ພວກເຮົາປາດຖະໜາ ຫຼືວ່າພວກເຮົາຕ້ອງການ, ເປັນສິ່ງທີ່ມີຄຸນຄ່າທີ່ສຸດ, ຫຼາຍກວ່າເງິນຄຳບໍລິສຸດ. ທ່ານຜູ້ຟັງ, ພະຄຳພີບອກວ່າຫຼາຍກວ່າຄຳບໍລິສຸດ, ແລ້ວກໍພະຄຳຂອງພະເຈົ້ານັ້ນມີລົດຊາດ, ເຊິ່ງພະຄຳພີໄດ້ປຽບທຽບວ່າ ຫວານຊື່ນຫຼາຍກວ່າຍອດນ້ຳເຜິ້ງທີ່ຍ້ອຍລົງຈາກຮັງ. ບໍ່ມີສິ່ງໃດທີ່ຈະມີຄຸນຄ່າ ຫຼືວ່າແຊບຊ້ອຍເທົ່າກັບພະຄຳຂອງພະເຈົ້າ. ດັ່ງນັ້ນ ຂໍ້ທີ 11 ຈຶ່ງບອກວ່າ ເຮັດໃຫ້ຂ້ານ້ອຍຜູ້ຮັບໃຊ້ມີຄວາມຮອບຮູ້ດີ. ຂ້ານ້ອຍໄດ້ບຳເໜັດເພາະເຊື່ອຟັງກົດບັນຍັດເຫຼົ່ານີ້. ແມ່ນແລ້ວທ່ານຜູ້ຟັງ, ຊີວິດຂອງພວກເຮົາທີ່ເຊື່ອຟັງກົດບັນຍັດຂອງພະເຈົ້າ, ເຊື່ອຟັງຂໍ້ຄຳສັ່ງຂອງພະເຈົ້າ, ບໍ່ພຽງແຕ່ພວກເຮົາໄດ້ຮັບສະຕິປັນຍາເທົ່ານັ້ນ, ບໍ່ພຽງແຕ່ພວກເຮົາຮູ້ຈັກສິ່ງທີ່ມີຄຸນຄ່າສູງສຸດເທົ່ານັ້ນ, ກໍຄືພະຄຳຂອງພະເຈົ້າ, ຊີວິດຂອງພວກເຮົາກໍໄດ້ຮັບບຳເໜັດດ້ວຍ, ທ່ານຜູ້ຟັງ. ຊີວິດຂອງພວກເຮົາກໍໄດ້ຮັບບຳເໜັດລາງວັນຈາກພະເຈົ້າ. ບໍ່ພຽງແຕ່ໃນຊີວິດປັດຈຸບັນນີ້ເທົ່ານັ້ນ, ກໍຄືວ່າພະເຈົ້າຈະຊົງອວຍພອນຊີວິດຂອງພວກເຮົາ ໃນຄອບຄົວ, ໃນໜ້າທີ່ວຽກງານ, ໃນສຸຂະພາບຮ່າງກາຍຂອງພວກເຮົາ. ພວກເຮົາກໍຈະມີຄວາມສຸກ, ເພາະວ່າພວກເຮົານັ້ນເຊື່ອຟັງກົດເກນຂໍ້ຄຳສັ່ງຂອງພະເຈົ້າທີ່ບັນທຶກໄວ້ໃນພະຄຣິສຕະທຳຄຳພີ. ບຳເໜັດທີ່ພວກເຮົາໄດ້ຮັບກໍຄືໃນຊີວິດຫຼັງຄວາມຕາຍອີກດ້ວຍ, ທ່ານຜູ້ຟັງ. ເມື່ອພວກເຮົາເຂົ້າໃນແຜ່ນດິນສະຫວັນຢູ່ກັບພະເຈົ້າ, ຊີວິດຂອງພວກເຮົາກໍໄດ້ຮັບຄຳຍ້ອງຍໍຊົມເຊີຍ, ໄດ້ຮັບກຽດທີ່ພະເຈົ້າຊົງຈັດຕຽມໄວ້ໃຫ້ກັບພວກເຮົາທຸກໆຄົນທີ່ເຊື່ອຟັງພະອົງ, ເຮັດຕາມຂໍ້ຄຳສັ່ງຂອງພະອົງ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ຂອບພະຄຸນພະເຈົ້າທີ່ພວກເຮົາມີພະຄຣິສຕະທຳຄຳພີ ໃຫ້ພວກເຮົາໄດ້ຮຽນຮູ້ກົດເກນ, ຂໍ້ຄຳສັ່ງ, ຄຳແນະນຳ, ເຊິ່ງເປັນແນວທາງຂອງພະເຈົ້າ. ແລ້ວກໍພວກເຮົາສາມາດຟັງຖ້ອຍຄຳຂອງພະເຈົ້າ ຜ່ານທາງຜູ້ຮັບໃຊ້ຂອງພະເຈົ້າ, ກໍຄືອາຈານຢູ່ໃນຄຣິສຕະຈັກນັ້ນເອງ ທີ່ພວກເຮົາໄດ້ຮັບຟັງ ແລ້ວກໍຖອດຖອນບົດຮຽນ, ທ່ານຜູ້ຟັງ. ພວກເຮົາຍັງສາມາດອະທິຖານໂດຍໃຊ້ພະຄຳຂອງພະເຈົ້າ, ໂດຍໃຫ້ພະສັນຍາຂອງພະອົງນັ້ນມາເປັນສິ່ງທີ່ພວກເຮົາຍຶດຖືໄວ້ໃນການອະທິຖານເພິ່ງພາພະອົງ. ຂອບພະຄຸນພະເຈົ້າ, ທ່ານຜູ້ຟັງ. ພະຄຳຂອງພະເຈົ້ານັ້ນດີຮອບຄອບ ແລະ ກໍຮອບດ້ານ. ພວກເຮົາສາມາດເອົາມາປະຍຸກໃຊ້ໃນຊີວິດຂອງພວກເຮົາທຸກໆສະພາບການ. ເຖິງແມ່ນເວລາທີ່ພວກເຮົາໝົດທາງອອກໃນຊີວິດ ຫຼືວ່າໝົດເຫື່ອແຮງກຳລັງກາຍກຳລັງໃຈ, ພະຄຳຂອງພະເຈົ້ານັ້ນແຫຼະຈະເປັນສິ່ງທີ່ໃຫ້ຄຳຕອບ, ໃຫ້ແງ່ຄິດສຳລັບພວກເຮົາ, ຟື້ນຟູຈິດໃຈຂອງພວກເຮົາໃຫ້ເຂັ້ມແຂງ. ຂອບພະຄຸນພະເຈົ້າ. ເຊິ່ງອົງພະເຢຊູເຈົ້າໄດ້ເນັ້ນໜັກ ໄດ້ຊີ້ໃຫ້ເຫັນເຖິງຄວາມສຳຄັນຂອງພະຄຳຂອງພະເຈົ້າທີ່ບອກວ່າ ເຖິງແມ່ນວ່າຟ້າ ແລະ ດິນຈະລ່ວງໄປ, ແຕ່ວ່າຖ້ອຍຄຳຂອງພະເຈົ້ານັ້ນຈະດຳລົງຢູ່ຕະຫຼອດໄປ. ທ່ານຜູ້ຟັງ, ບໍ່ມີແມ່ນແຕ່ຈຸດໜຶ່ງຈຸດໃດທີ່ຖືກລຶບໄປໄດ້. ນັ້ນກໍຄືລິດອຳນາດຂອງພະຄຳຂອງພະເຈົ້າ. ແລ້ວກໍຊີວິດຂອງພວກເຮົາຈະໄດ້ສຳຜັດເຖິງການປ່ຽນແປງຢ່າງແທ້ຈິງ ເມື່ອພວກເຮົາເຊື່ອໃນພະຄຳຂອງພະອົງ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ຂ້າພະເຈົ້າຫວັງຢ່າງຍິ່ງວ່າ ເມື່ອທ່ານຜູ້ຟັງໄດ້ຮັບຟັງໃນຫົວຂໍ້ນີ້, ທ່ານຜູ້ຟັງຈະໃຫ້ຄຸນຄ່າ, ໃຫ້ຄວາມສຳຄັນກັບກົດບັນຍັດ, ຂໍ້ຄຳສັ່ງ, ຄຳແນະນຳຂອງພະເຈົ້າ, ນັ້ນກໍຄືພະຄຣິດທຳຄຳພີນັ້ນເອງ. ຂອບພະຄຸນພະເຈົ້າ. ທ່ານຜູ້ຟັງ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພະພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ. ຈະເຄີຍບໍ່ນໍ ຖາມຕົວເອງຄຳນີ້ ຖາມວ່າໃຜສົ່ງໃຫ້ຊີວິດເຮົາມາ ສ້າງທຸກຢ່າງ ແລະ ທຳໃຫ້ເຮົາມີຄ່າ ຍອມພລີຊີວາເພື່ອເຮົາ. ຈະເຄີຍບໍ່ນໍ ຖາມຕົວເອງຄຳນີ້ ຖາມວ່າໃຜສົ່ງໃຫ້ຊີວິດເຮົາມາ ສ້າງທຸກຢ່າງ ແລະ ທຳໃຫ້ເຮົາມີຄ່າ ຍອມພລີຊີວາເພື່ອເຮົາ. ວັນນີ້ພວກເຮົາຢາກຂອບຄຸນພະອົງ ຂອບຄຸນພະເຢຊູຄຣິດ ຂອບຄຸນໃນຄວາມເມດຕາ ແລະ ຄວາມເສຍສະຫຼະ ພວກເຮົາບໍ່ອາດລືມເລືອນ. ຈະເຄີຍບໍ່ນໍ ຖາມຕົວເອງຄຳນີ້ ຖາມວ່າໃຜສົ່ງໃຫ້ຊີວິດເຮົາມາ ສ້າງທຸກຢ່າງ ແລະ ທຳໃຫ້ເຮົາມີຄ່າ ຍອມພລີຊີວາ